ຊ່ອຍເອງບໍ່ຍາກ. ມາ ໂອ້ຍ ຈັບມັນມາ ຈັບມັນມາ. ກອງໄຊ ຄືຄັກແທ້ ພໍ່ຄຳສີ. ມາ ພໍ່ຄຳສີ ບຶກດຽວເບິ່ງເດີ ນາທີສຸດທ້າຍ ນາທີຂອງນ້ອງມຶງ. ພໍ່ຄຳສີ ຢ່າເຮັດແບບນີ້ ພໍ່ຄຳສີ. ເບິ່ງ ອັນນີ້ມັນແສງ ມຶງດຽວ ເບິ່ງນາທີສຸດທ້າຍທີ່ຂອງພວກມຶງ. ດຽວກູເຜົານ້ອງມຶງແລ້ວ ກູຈະຈັດການມຶງຕໍ່ ໃຫ້ມຶງຈຳໄວ້ດີໆ. ພໍ່ຄຳສີ ມຶງຕາຍຢູ່ນີ້ແຫຼະ. ໃຫ້ມຶງຕາຍ ໃຫ້ມຶງຕາຍຢູ່ນີ້ແຫຼະ. ໄປ ເຮົາບາດນີ້ໄປ ບາຍ ໂຊກດີນະທຸກຄົນ. ໂອ້ຍ ພໍຈະກັບຄືນບ້ານເຮືອນຊານບ້ານເກົ່າ ເຫັນລູກຫຼານຮ້ອງແງ່ໆ ທັງເວົ້າຊ່ອຍແດ່ເດີ. ວ້າຍ ຕາຍ ໄຟໄໝ້ເຮືອນ ໄຟໄໝ້ເຮືອນ ວ້າຍ ຕາຍ ຕາຍ ໄຟໄໝ້ເຮືອນ ໄຟໄໝ້ເຮືອນ ວ້າຍ ຕາຍ ບັກເຕົ່າ ໂອ້ຍ ວ້າຍ ຫາ ວ້າຍ ຫາ ວ້າຍ ຕາຍ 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 ວ້າຍ ຕາຍ ຫາ ມຶງເອີຍ ໂອ້ຍ ມາ ໄຟໄໝ້ເຮືອນ ໄຟໄໝ້ເຮືອນ ເຕົ້າ ຫາ ມຶງເອີຍ ບໍ່ ລູກຫຼານ ຫຼານກູ ຫຼານ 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 ເອີຍ ຢູ່ໃສຫຼານກູ ຫຼານກູ ວ້າຍ ເຈົ້າ ລູກເອົາຫຼານອອກ ຫາມຶງເອີຍ ເຮັດໄວໆແດ່ ລູກຫຼານ. ປະເຈີຍ ບໍ່ແມ່ນສອນໄຊຕາຍແລ້ວບໍ່ ປະເຈີຍ? ເອົາໝອນມາໃຫ້ຫຼານກູ ໂອ້ຍ ຫາມຶງເອີຍ ເດີ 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 ດາດາຢູ່ນີ້ລະ ໂອ້ໂຫ ໄປຫານ້ຳມາ ຢູ່ໃສ? ເວີຍ ຫາເມືອໃສລະບັກເນີ. ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ເວີຍ. ເອີຍ ແມ່ບໍ່ເປັນຈັ່ງຊີ້ເອີຍ. ປ້າເຈີຍ ຊ່ອຍຫຼ້າບໍ່ແດ່ ປ້າເຈີຍ. ກູຈຳລອງເຫດການເບິ່ງຊື່ໆ ເອົາມາ ເຈົ້າ ຊ່ອຍຫຼານແດ່. ເຈົ້າເຮັດຊື່ໆ ເຮັດຫຼິ້ນຊື່ໆ ມັນກໍບໍ່ເປັນຕາຢາກເຮັດດອກເຮີ້ຍເອີຍ ມັນຂອງບໍ່ເປັນຕາເຮັດໄດ໋ແນວນີ້ໄດ໋. ເອົາເກີບຂ້ອຍຫັ້ນນາ. ໃສເກີບຢູ່ໃສ? ເກີບ ອອກມາແມ່ເກີບ. ດຽວໆ ກູຖາມແດ່. ເອີ ອອກມາ. ເອີຍ ກູບອກໄປຢູ່ເຮືອນຢູ່ຊານ ພາກັນມາຫຼິ້ນມັນ ເຮັດຈັ່ງໃດມັນຫຼິ້ນຟືນ ຫຼິ້ນໄຟຫາ ໄຟກໍພວກ ເອົານີ້ ຮະ ໂອ້ ມາດູ ເອົາໄປ ມັນໂພດ ມັນໂພດ. ໄປໃສແລ້ວ ກະຖິ້ມຊະ ຖິ້ມເນາະ. ບໍ່ມີໝ່ອງຖິ້ມ ກະຈູດຫົວມັນຫັ້ນ. ຖິ້ມຢູ່ນີ້ລະ ໂພດເຫຼືອອີ່ຫຼີເນາະ. ປ້າວ່າໃຫ້ຢູ່ເຮືອນຢູ່ຊານ. ເອີຍ ເອີຍ ມາເບິ່ງຫຼານແດ່ດາເອີຍ. ເປັນຫຍັງ ສາມາດຫຼິ້ນຟືນຫຼິ້ນໄຟລະເນາະ. ເອົາມາຜູກກັນໄວ້ເຮັດຫຍັງບາດນີ້? ສູບໍ່ອຶດໝ່ອງຫຼິ້ນຕິ? ເບິ່ງ ບ້ານເມືອງເຂົາແລ່ນຫຼິ້ນວືນໆ ຫາເກັບບັກມ່ວງແມ່ນ. ເດີ ກູຊິໄປຫານ້ຳມາເປົ່າຫຼານກູກ່ອນເດີ ມັນໂພງໝົດໂຕໝົດຕົນ. ນັ້ນ ກູມາຜິດກັບມັນ ກູ ປ້າເຈີຍ ມາແກ້ຫຼານອອກແດ່ ປ້າເຈີຍ. ເອົ້າ ເປັນຫຍັງວະນີ້? ຈະຟ້າວ ພາກັນຫຼິ້ນເຮືອນຫຼິ້ນຊານ ເຫຼັ້ນຟືນເຫຼັ້ນໄຟ ຫຼ້າ ເປັນຈັ່ງໃດລູກ? ໂອ້ຍ ຫາມຶງເອີຍ ໄໝ້ໃສ່ກໍບໍ່ໄໝ້ ມາໄໝ້ຄວາຍຫຼານກູ. ສອນໄຊ ລາບອນ ໄປແກ້ເອົາຫຼານຫັ້ນມາ. ຫຼາ ເປັນຫຍັງຄືພາກັນດິນຟືນດິນໄຟດຽວນີ້ ຮະ? ມາພີ້ ມາພີ້ ໄກ່ ແມ່ມຶງໄປໃສ ຄືປະໃຫ້ລູກດິນຟືນດິນໄຟ ໄກ່ ໄກ່ ມາພີ້ ມາພີ້ ມາພີ້ກ່ອນ ມານັ່ງດີໆ ແລ້ວກໍມາເວົ້າສູ່ປ້າຟັງ ສູ່ພໍ່ຟັງຄັກໆ ດູຫຼ້າເອີຍ. ມັນເປັນຈັ່ງໃດເລື່ອງລາວມັນຫັ້ນນາ? ເລ່ນຈັ່ງໃດມາເລ່ນຟືນເລ່ນໄຟລູກເອີຍ? ລາວອນ ສອນໄຊ ພໍ່ບໍ່ຢູ່ເຮືອນ ເປັນຫຍັງຄືພາກັນດິນຟືນດິນໄຟແບບນີ້? ເຮືອນກະຫຼັງແລ້ວນະ ບັນຫາມັນໄໝ້ຖິ້ມ ໄໝ້ສູທັງສອງຕາຍ ເຮັດຈັ່ງໃດ? ເບິ່ງໝ່ອງນີ້ໂພງເບິດໂຕເບິດຕົນ ເບິດຕົນເບິດໂຕແລ້ວ ໂອ້ຍ ຫຼາເອີຍ. ປະເຈີຍ ເອົາຂອງມາທາໃຫ້ຫຼານແດ່ ນ້ຳປາແດກມີບໍ່? ກູເອົານ້ຳປາແດກຫວດແລ້ວ ບໍ່ມີນ້ຳປາແດກ ນ້ຳປາເອົາ. ນ້ຳປາແມ່ງຕິ ກູແຊ່ເກືອໄວ້ຕົວຫັ້ນ. ບໍ່ ຈະແຊ່ບໍ່? ໃຜຊິ ເອີ ຫຼາເອີຍ ມັນເປັນຈັ່ງຊີ້ຫຼານເອີຍ. ລາວອນ ສອນໄຊ ໄກ່ ແມ່ງໄປໃສ ບັງອອນ? ໃສ່ສູ່ພໍ່ມຶງຟັງດູຫຼາ. ບັງອອນ ໄກ່ ໄກ່ຕອກ ໄກ່ຕອກ. ໂອ້ ອີ່ແມ່ລາວບໍ່ຢູ່ແລ້ວ. ເອີ້ນຢູ່ເບິ່ງຫັ້ນ ໄກ່ ໂອ້ ພໍ່ບໍ່ຕ້ອງເອີ້ນຫາແມ່ດອກພໍ່ ມັນສາຍເກີນໄປ. ສອນໄຊ ເປັນຫຍັງຄືພາກັນດິນຟືນດິນໄຟແບບນີ້? ສູສອງຄົນກໍໃຫຍ່ຈາກຄວາມແລ້ວ ເປັນຫຍັງຄືມາດື້ແບບນີ້ ເຫີ? ຜູ້ໃດພາເຮັດ ໃຜພາທຳແນວນີ້? ພໍ່ເປັນຫຍັງຄືມາຊ້າແທ້ພໍ່? ພໍ່ຮູ້ບໍ່ວ່າແມ່ໄກ່ອຳພອນນະບໍ່ຢູ່ນຳເຮົາແລ້ວພໍ່. ອີ່ແມ່ລາວໜີໄປນຳຜູ້ບ່າວແລ້ວປາເຈີຍ. ພໍ່ເປັນຫຍັງຄືໄປດົນແທ້ພໍ່? ລາວອນ ເປັນຫຍັງຄືຫາເລື່ອງຫາລາວໃສ່ແມ່ແບບນີ້? ລາວອນບໍ່ໄດ້ຫາເລື່ອງເດ້ພໍ່. ພວກສູທັງສອງມີຄວາມຜິດ ຫາເລື່ອງໃສ່ແມ່ແບບນີ້ ເຫີ? ບໍ່ແມ່ນນະ. ເອື້ອຍມຶງໄປໃສ? ແມ່ກໍເລີຍເອົາບັງອອນໄປນຳພໍ່. ອີ່ແມ່ລາວຮ້າຍ ລາວລ້າ ລາວຕີລູກ. ຕັ້ງແຕ່ແມ່ລົມກັບຄົນທີ່ຊື່ວ່າຄຳສີ ແມ່ກໍປ່ຽນເປັນຄົນລະຄົນເລີຍພໍ່. ເວົ້າກັບໃຜກ່ອນ? ເວົ້າກັບພໍ່ຄຳສີ. ພໍ່ຄຳສີຢູ່ ບັກຄຳສີມາ. ພໍ່ຄຳສີ. ໂອ້ ພໍ່ໄປນຳເອົາອີ່ແມ່ເດີພໍ່. ຄຳສີ ຜູ້ບ່າວເກົ່າຂອງໄກ່ອຳພອນ ລູກທັງສອງທັງສາມມັນບໍ່ຮູ້ເລີຍວ່າຄຳສີເປັນໃຜ ມັນຍັງຮູ້. ເປັນໄປໄດ້ບໍ່ລະ? ໜ້າຊິແມ່ນປາເຈີຍ. ໄກ່ ໄກ່ເປັນຫຍັງຄືປະອ້າຍໄວ້ແບບນີ້? ໃສ່ໄກ່ເຄີຍໃຫ້ຄຳໝັ້ນສັນຍາກັບອ້າຍ. ຄືຈັ່ງວ່າໃຫ້ຄຳໝັ້ນສັນຍາກັນ ທຸກຍາກບໍ່ໄດ້ກໍຊິຢູ່ນຳກັນ. ບັດນີ້ຈັ່ງໃດມັນຈະຈັ່ງຊິໄປຈັ່ງຊັ້ນ? ບ້າ ມັນຊິເປັນຢູ່ບໍ່? ຕັ້ງແຕ່ກູຍັງບໍ່ເປັນຫັ້ນເດ້. ພໍ່ ໄປນຳເອົາອີ່ແມ່ກັບເອື້ອຍບັງອອນມາແລ້ວເດີພໍ່. ເຮັດອັນໜຶ່ງແລ້ວກໍຍັງອັນໜຶ່ງ ເຮັດອັນໜຶ່ງແລ້ວຍັງອັນໜຶ່ງ. ໄກ່ ຕາໂພດຕາໂພດແທ້ ອັນເຮືອນຫຼັງນີ້ ສະຕາຫີບໍ່ຕົກຈັກເທື່ອບໍ່ກູນີ້. ເວົ້າເມຍມັນລະຫຼອນງົວເຫັນບໍ່ກົກນີ້ລະ. ພີ່ນ້ອງເອີຍ ກັບມາເຮືອນບໍ່ເຫັນໜ້າ. ກາຍ ໂອ້ຍ ນາຍໄດ້ເດ້ ກັບມາເຮືອນບໍ່ເຫັນໜ້າ ແພງຂວັນຕາເມຍຂອງພີ່ນອນ ນໍ ແມ່ລາວວ່າລາວທົນຄວາມທຸກຍາກນຳເຮົາບໍ່ໄຫວພໍ່ ໂອ້ຍເດ້ ນາງໜີຈອນນໍຈາກອ້າຍເດີຍ ປະລູກໄວ້ຜູ້ດຽວ. ນາຍໄດ້ເດ້ ຈັ່ງແມ່ນເວນນໍນຳກິນ. ກ່ຽວແຕ່ນຳເມຍເດ້ນໍ. ໄປນຳເອົາອີ່ແມ່ແດ່ເດີພໍ່. ໄກ່ອຳພອນນາງເອີຍ ໄກ່ອຳພອນນາງນີ້ ຍ້ອນທຸກຈົນສັນບໍ່ນໍ. ອີ່ແມ່ລາວວ່າລາວບໍ່ຢາກກິນປົ່ນບັກເຂືອອີກແລ້ວພໍ່. ນາງເອີຍນາງ ຊິຂໍນຳເອົາເມຍອ້າຍເປັນຫຼືຕາຍສາຍນີ້. ນາງເອີຍນາງ ຫາກຄືດວງໜໍ່ດອກໄມ້ ສາຍລົມແລ້ວເປີດບໍ່ເປັນເດ້ດູ. ໂອ້ ໂອ້ ລູກທັງສອງ ເຈົ້າສອງຄົນຈົ່ງພາກັນໄປຫາອາບນ້ຳ ແລ້ວກໍທາຫວາດທາຢາໃຫ້ນ້ອງ. ພໍ່ຊິໄປນຳເອົາແມ່ເຈົ້າກັບຄືນມາ. ພໍ່ໄປນຳເອົາແມ່ຄືນມາໃຫ້ໄດ້ເດີພໍ່. ພໍ່ໄປເອົາແມ່ຄືນມາໃຫ້ໄດ້ເດີພໍ່. ເປັນຫຍັງຄອບຄົວຂອງເຮົາຄືເປັນແບບນີ້? ໃສ ໄກ່ເຄີຍໃຫ້ຄຳໝັ້ນສັນຍາ ເປັນຫຍັງຄືຖິ້ມລູກຖິ້ມຜົວແບບນີ້? ລູກເອີຍ ພານ້ອງໄປຫາອາບນ້ຳອາບທ່າ ຢູ່ເຮືອນຢູ່ຊານ ຢ່າອອກມານອກເດີລູກເດີ. ລູກເຕົ້າ ປາເຈີຍ ພານ້ອງໄປນຳຫາໄກ່ແດ່ ໄປ ຕຽມໄປ. ວັນເວລາກໍຍ້າຍແຖມຕາຍໂນຫຼາຍເດືອນ ເດືອນກໍກາຍເປັນປີ ແມ່ນໃຈຄົນກໍໝຸນດ້ວຍ ລະມາຢູ່ໃນເມືອງກວ້າງ ເມືອງຫຼວງເອີຍ ສະໜຸກດີພໍ່ແມ່ເອີຍ. ໂອ້ຍ ນວນນະໄມ້ຄຳສີຄົນດຽວ ສະໜຸກດຽວ ສະໜຸກດຽວເດີງ ໂອ້ຍ ຄືນນີ້ຈັ່ງແມ່ນຫຼາຍ ໄດ້ມາເປັນເມຍອ້າຍເສດຖີໃຫຍ່ໂນໃຈດີ ອ້າຍຄຳສີ ຜູ້ລະວີເງິນດວງ ກາຍກອງສະໜອງບານ ສຸກສຳລານມີເງິນໃຊ້ ສະໜຸກໄປເອີຍ ສະໜຸກດຽວ ພໍ່ແມ່ເອີຍ. ໂອ້ຍເດີນໂອ ກາງຄືນມາຈົນສອດແຈ້ງ ຄຳແພງເອີຍ ວ່າມ່ວນຫຼາຍ ຄຳແພງເອີຍ ວ່າມ່ວນຫຼາຍ ໂອ້ຍເດີອີລະໂນ ໂອ້ຍນາ ໂອ້ຍລະນາ. ໂອ້ຍ ແມ່ເອີຍ ໄກ່ມາຢູ່ໃນເມືອງໃນນາກະຍັງວ່າ ຈັ່ງແມ່ນດີເດ້ ມາຢູ່ນຳຜົວກະໄດ້ເນາະ. ລູກສາວວ່າຈັກໄປທາງໃດ ມື້ນີ້ຊິພາມັນໄປກິນພິດຊາກ່ອນເດີ. ເງິນຄຳກຳແກ້ວກໍບໍ່ອຶດ ຄືລາວເວົ້າອີ່ຫຼີ. ໄກ່ເອີຍ. ເອົ້າ ປ້າເຈີຍ. ມຶງຢ່າວ່າກູເປັນປ້າເປັນເອື້ອຍມຶງດອກຕິ. ປ້າເຈີຍມາຫຍັງນີ້? ເອົ້າ ກໍມານຳເບິ່ງຄົນຮັ່ງຄົນມີແຫຼະເນາະ. ຢາກມາຖາມ. ຖາມອີ່ຫຍັງ? ວ່າຈິດໃຈຂອງມຶງຫັ້ນມັນເປັນຈັ່ງໃດ? ເໝັນສາບຄົນຈົນ. ມັນກໍແມ່ນຫັ້ນແຫຼ້ວ ກູມັກຄົນທຸກຄົນຍາກ. ບໍ່ແມ່ນໝຸນປ່າມະເຂືອມາ ບໍ່ຄືເໝັນສາບ ນ້ຳອາບຢູ່ບໍ່ລະ? ບໍ່ໄດ້ອາບແລ້ວ ກໍຍັງວ່າທຸກເນາະ ທຸກຈົນບໍ່ມີນ້ຳອາບ. ກໍສ້າງຂຶ້ນມາເຮືອນແລ້ວນີ້ເນາະ. ຫັ້ນລະ ຈັ່ງຊິຖາມຄົນທຸກທີ່ຢູ່ໄກໆເດີ ຈັ່ງຊິຖາມ. ເອີ ຢູ່ໄກໆພຸ້ນເໝັນສາບ.